ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບການຈັບລົມ ຫຼື ເປັນລົມ ຈະເປັນຈັ່ງໃດນັ້ນ ໄປເບິ່ງກັນເລີຍ. ສາເຫດຂອງການເປັນລົມແມ່ນເກີດມາຈາກການຫິວເຂົ້າແຮງ, ເມື່ອຍ, ອາກາດຮ້ອນ, ກິ່ນເນົ່າເໝັນ, ຢ້ານ, ຕົກໃຈແຮງ, ເຫັນຮູບພາບທີ່ເປັນຕາຢ້ານ ຫຼື ເຫດການທີ່ຮຸນແຮງຢູ່ຕໍ່ໜ້າ, ອາກາດຂາດນ້ຳ ແລະ ໄດ້ຮັບຂ່າວຮຸນແຮງ. ອາການທີ່ສະແດງເບື້ອງຕົ້ນ, ຄົນເຈັບຈະເລີ່ມຫາວ, ສີໜ້າຈືດ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດຕາລາຍ ແລະ ການເສຍສະຕິເກີດຂຶ້ນ. ວິທີປິ່ນປົວ ແລະ ປ້ອງກັນມີຢູ່ສີ່ວິທີຄື ໜຶ່ງ, ຖ້າເຫັນຄົນເຈັບຜູ້ໜຶ່ງ ຫຼື ຕົວເຮົາເອງມີອາການຈະເປັນລົມ, ໃຫ້ນອນໝູບໜ້າລົງ ຫຼື ນັ່ງຍ້ອງຍໍເອົາຫົວກົ້ມລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ສອງ, ເອົາຄົນເຈັບນອນຢູ່ໃນຮົ່ມ, ບໍ່ໃຫ້ຖືກແສງແດດ, ແກະເສື້ອຜ້າອອກໃຫ້, ຖ້ານອນຢູ່ໃນເຮືອນຕ້ອງໄຂໂປ່ງຢ້ຽມເພື່ອໃຫ້ອາກາດເຂົ້າ. ສາມ, ເອົາຜ້າຈຸບນ້ຳເຊັດຕາມຕົນໂຕຂອງຄົນເຈັບ, ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມ. ສີ່, ເວລາຄົນເຈັບຮູ້ເມື່ອຄີງແລ້ວ, ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້ເທື່ອລະໜ້ອຍ, ຫຼາຍໆເທື່ອ.